ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ຊຶ່ງຈະມາລົງເລິກໃນມາດຕາ 164 ພັນທະຂອງຜົວເມຍ. ຜົວເມຍມີພັນທະຮັກແພງ, ເຄົາລົບນັບຖື, ເບິ່ງແຍງໃຫ້ກຽດ, ຮູ້ຈັກໃຫ້ອະໄພ ແລະ ຊ່ວຍເຫຼືອເຊິ່ງກັນແລະກັນ, ພ້ອມການລ້ຽງດູລູກ, ສຶກສາອົບຮົມລູກ ແລະ ກໍ່ສ້າງການໃຫ້ກາຍເປັນຄອບຄົວວັດທະນະທຳ ທີ່ມີຄວາມສາມັກຄີ, ມີຄວາມສຸກ ແລະ ກ້າວໜ້າ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 164 ທີ່ໄດ້ກຳນົດກ່ຽວກັບພັນທະຂອງຜົວ ແລະ ເມຍພາຍໃນຄອບຄົວ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ເຫັນພັນທະທີ່ຕ້ອງປະຕິບັດຕໍ່ກັນຂອງຜົວເມຍໃນສາຍພົວພັນຄອບຄົວນະ. ຕົວນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງ ກ ແລະ ຂ ມີລູກສອງຄົນ, ຂ ເປັນແມ່ເຮືອນ ແລະ ກ ເປັນພະນັກງານບໍລິສັດ. ກ ອ້າງວ່າໄດ້ມີການແບ່ງໜ້າທີ່ກັນໃນຄອບຄົວ ຄື ຂ ຜູ້ເປັນເມຍມີໜ້າທີ່ໃນການເບິ່ງແຍງທຸກຢ່າງໃນຄອບຄົວ, ລວມທັງການເບິ່ງແຍງດູແລລູກ. ສ່ວນ ກ ຜູ້ເປັນຜົວມີໜ້າທີ່ອອກແຮງງານຫາລາຍໄດ້ເພື່ອມາເບິ່ງແຍງຄອບຄົວ. ກ ຈະອ້າງວ່າໄດ້ມີການຕົກລົງກັນລະຫວ່າງຜົວເມຍວ່າ ເມຍໜ້າທີ່ສຶກສາອົບຮົມລູກ, ສ່ວນ ກ ບໍ່ມີໜ້າທີ່ນີ້. ສະນັ້ນ ກ ສາມາດໄປກິນດື່ມ ຫຼື ມີກິດຈະການຕ່າງໆກັບເພື່ອນຂອງຕົນເວລາໃດກໍໄດ້ ແລະ ຂ ກໍຕ້ອງສຶກສາອົບຮົມ ແລະ ລ້ຽງລູກທັງສອງນັ້ນເປັນຄົນດີ ໂດຍບໍ່ໃຫ້ມີຄວາມບົກຜ່ອງ. ສ່ວນ ກ ກໍຈະບໍ່ໃຫ້ມີຄວາມບົກຜ່ອງໃນເລື່ອງການຫາລາຍໄດ້. ການກ່າວອ້າງຂອງ ກ ເຖິງວ່າມີເຫດຜົນ, ແຕ່ກໍບໍ່ສອດຄ່ອງກັບມາດຕາ 164 ເພາະມັນເປັນໜ້າທີ່ ແລະ ຄວາມຮັບຜິດຊອບຂອງຜົວເມຍຮ່ວມກັນ. ຕົວນີ້ຖືວ່າເປັນຕົວຢ່າງ. ສະນັ້ນ ການເຜີຍແຜ່ມາດຕາ 164 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.